ວ່າມີຮູນະ. ໄປໝົດກ້ຽງພີ່ນ້ອງເອີຍ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ວັນນີ້ຢ່າງທີ່ເຫັນທຸກຄົນ ເຮົາມາຕາມຫາ ເຮັດແບບວ່າຢູ່ບ່ອນດຽວເລີຍມັນບໍ່ໄດ້. ຄັນວ່າຊິປູກເຂົ້າເນາະ ຄັນແບບປູກອັນຈຳພວກໝາກເຜັດໝາກເຂືອນີ້ໜ້າຈະໄດ້ຢູ່, ແຕ່ວ່າຖ້າຈະປູກເຂົ້າໂພດບໍ ຈະປູກອັນຈຳພວກເຂົ້າບໍ ຢ່າງນີ້ມັນບໍ່ງາມທຸກຄົນ, ຕ້ອງໄດ້ເຜົາແບບນີ້. ວິທີການແກ້ງ່າຍໆຄື ຈັ່ງໃດກໍເຮົາໄດ້ມາເວົ້າຕົງນີ້ແລ້ວເນາະ, ວິທີການແກ້ງ່າຍໆກໍຄື ລັດຖະບານນະ ຄວນເນາະ ຈະສົ່ງເສີມເນາະ ຈະສົ່ງເສີມຈຳພວກອັນພືດການກະເສດແມ່ນຫຍັງເນາະ ມາສົ່ງເສີມໃຫ້ເຂົາປູກ ແລ້ວກໍຫາຕະຫຼາດໃຫ້ເຂົາ. ບໍ່ຍາກເນາະ ຄັນວ່າມີຕະຫຼາດເນາະ ມີຕະຫຼາດຮັບຮອງຫັ້ນນະ, ເວລາເຂົາປູກມາແລ້ວກໍມີຕະຫຼາດຮັບຮອງນີ້ ບໍ່ມີຜູ້ໃດຢາກເຮັດແບບນີ້ດອກ. ຖ້າແມ່ນເຈົ້າກໍ ເຈົ້າກໍບໍ່ຢາກເຮັດຄືກັນແມ່ນບໍ່? ແຕ່ວ່າທາງເລືອກຂອງເຂົາບໍ່ຫຼາຍຫັ້ນນະ. ຖ້າຢ່າງທີ່ບອກໄປເມື່ອກີ້ເນາະ ຖ້າລັດຖະບານ ຫຼືວ່າພາກລັດເນາະ ຄືສົ່ງເສີມການປູກກະເສດ ປູກລ້ຽງສັດແມ່ນຫຍັງ ຫຼືວ່າປູກຝັງປະເພດພືດສິນຄ້າທີ່ສາມາດໄປສົ່ງອອກໄດ້ຫັ້ນນະ, ສົ່ງເສີມໃຫ້ເຂົາ ແລ້ວກໍຫາຕະຫຼາດໃຫ້ເຂົາງ່າຍໆ. ສ່ຳນີ້ກໍເຂົາສາມາດຢູ່ລອດໄດ້. ແຕ່ວ່າ ນະ ທຸກວັນນີ້ເນາະ ຫຼາຍໆຢ່າງເນາະ ທີ່ປູກໄປແລ້ວ ຫຼືວ່າສິນຄ້າທີ່ເຂົາຜະລິດອອກມາແລ້ວ ບໍ່ມີຕະຫຼາດຮັບຮອງ ເຂົາກໍເລີຍວ່າບໍ່ຢາກເຮັດປານໃດ. ໂອເຄ ຄືທຸກວັນນີ້ຕ້ອງບອກເລີຍວ່າ ສຳລັບ ສປປ ລາວເນາະ ຈະມີການນຳເຂົ້າຈຳພວກພືດກະເສດແມ່ນຫຍັງ ແມ້ກະທັ່ງຜັກກະຫຼ່ຳປີຍັງເອົາເຂົ້າມານີ້ ຊິເອົາເຂົ້າມາເຮັດຫຍັງເນາະ? ຊາວບ້ານຄົນລາວເຮົາປູກກິນເອງກໍໄດ້. ຄື ຄືເມື່ອມີການນຳເອົາສິນຄ້າຈາກຕ່າງປະເທດເຂົ້າມາເນາະ ລາຄາສິນຄ້າໃນຕະຫຼາດມັນກໍຈະແພງຂຶ້ນ ແພງຂຶ້ນ ແລ້ວກໍຂອງຊາວບ້ານນີ້ບໍ່ມີບ່ອນໄປຂາຍເນາະ. ເພາະສະນັ້ນ ບໍ່ຄວນເອົາເຂົ້າມາເນາະ. ຜັກກະຫຼ່ຳປີບໍ ຜັກຫອມ ຜັກບົ່ວ ແມ່ນຫຍັງ ເຮົາເຮັດເອງໄດ້ນີ້ ຊິເອົາເຂົ້າມາເຮັດຫຍັງເນາະ. ອັນນີ້ກໍຝາກໄວ້ ເວົ້າຫຼາຍບໍ່ໄດ້ ດຽວເຂົາຊິຫາວ່າເນາະ ເວົ້າ. ໂອ້ ອັນນີ້ຄືໝາກ ໂອ້ ອັນນີ້ຄືໝາກຫວາຍເດີທຸກຄົນເດີ. ໝາກຫວາຍ ເວລາມັນສຸກມາກິນ ລົດຊາດມັນຈະອອກຫວານໆ. ອັນນີ້ຂົມ ຍັງບໍ່ສຸກເທື່ອ. ໂອ້ ຍັງບໍ່ເຫັນຮູໜູ ຮູໂຕອ້ນແມ່ນຫຍັງເທື່ອ. ຕາມມາເລື້ອຍໆ ພີ່ນ້ອງ. ອັນນີ້ຄືຍອດຫວາຍໝົດ ພີ່ນ້ອງເຫັນບໍ່? ອັນນີ້ເຂົາສາມາດເອົາໄປສານກະຕ່າແມ່ນຫຍັງໄດ້ໝົດເດີນີ້. ເຫັນເຄືອບໍ່? ເຄືອຍອດຫວາຍເດີນີ້ເດີ ເຄືອຫວາຍໝົດ ເຜົາຕາຍໝົດ. ແຕ່ວ່າເຮົາກໍປະຕິເສດບໍ່ໄດ້ວ່າຊິບໍ່ເຜົາມັນນະ ເພາະວ່າ ຊິວ່າຈັ່ງໃດວະ ມັນເປັນສວນຂອງເຂົາຢູ່ແລ້ວ ເປັນດິນຂອງເຂົາຢູ່ແລ້ວນະ ອັນນີ້ກໍເວົ້າບໍ່ໄດ້. ຕອນນີ້ເຮົາຈະເດີນຊອກໄປເລື້ອຍໆ ຍັງບໍ່ເຫັນຫຍັງ. ຄັນບໍ່ເຫັນຫຍັງກໍຊິເອົາຍອດຫວາຍໄປກິນເນາະ ເພາະວ່າຍອດຫວາຍມັນເຜົາສຸກໝົດແລ້ວ ບັກຫຼາຍໆ. ນີ້ເຫັນບໍ່ ບ້ານຢູ່ພີ້ເດີທຸກຄົນເດີ ນີ້ ບ້ານຢູ່ນີ້ເນາະ ໃກ້ໆນີ້. ນີ້ແຫຼະ ວິຖີຊີວິດຂອງຄົນປ່າຄົນດອຍ. ໂອ້ຍ ຂ້າງອອກຢູ່ ເຫັນຮູໜຶ່ງແລ້ວ ບໍ່ຮູ້ວ່າເປັນຮູແມ່ນຫຍັງທຸກຄົນ. ໂອເຄ ໂອເຄ ຊິເບິ່ງກ່ອນ. ບໍ່ມີໂຕຫຍັງພີ່ນ້ອງ. ດຽວຄັນເຮົາບໍ່ໄດ້ແມ່ນຫຍັງ ແລ້ວກໍເຮົາຊິໄປເກັບເອົາຍອດຫວາຍເນາະ ຍອດຫວາຍທີ່ເຂົາເຜົາສຸກແລ້ວນະ ມາແລ້ວກໍຈ້ຳແຈ່ວກິນທຸກຄົນ ແຊບຄືກັນເດີ. ໄຟຍັງບໍ່ທັນດັບເທື່ອ ບາງບ່ອນເນາະ. ໂອເຄ ໂອເຄ ທຸກຄົນ ຕອນນີ້ເດີນໄປເດີນມາ ຮູ້ສຶກວ່າຮ້ອນ ຫິວເນາະ. ນີ້ວິທີການກິນ ຕາກ້ອງພີ້ ນີ້ຄືຍອດຫວາຍເດີ. ນີ້ ແລ້ວກໍຈ້ຳເຂົ້າໄປ ເກືອ. ສຸດໆເລີຍ ນີ້. ໂອ້ ມັນເຜົາສຸກແລ້ວພີ່ນ້ອງ. ໂອ້ ໄດ້ ນີ້ ສຸກລຽບຮ້ອຍ. ບັນຍາກາດຕອນແລງ ຕາເວັນກຳລັງຈະຕົກດິນແລ້ວພີ່ນ້ອງ. ນີ້ເຫັນບໍ່ ຕາກ້ອງພຸ້ນ. ມານຳກັນສອງຄົນ ຍັງບໍ່ໄດ້ໂຕແມ່ນຫຍັງເທື່ອ. ອັນນີ້ກໍລົງໄປກໍຈະເປັນນາຂອງເຂົາເດີ. ອັນນີ້ກໍເປັນດິນຂອງເຂົາຫັ້ນແຫຼະ ເປັນສວນຂອງເຂົາ. ເຂົາຊິປູກຢາງພາລາ ຫຼືວ່າຊິປູກຫຍັງກໍບໍ່ຈັກເນາະ ເຜົາໄວ້. ຕອນນີ້ທຳມະດາເດ້ ຮອດທ້າຍເດືອນເມສາແລ້ວເນາະ ມີການເຜົາປ່າກັນສຸດໆເລີຍແຫຼະ. ປະຕິເສດບໍ່ໄດ້ວ່າເຮົາຊິບໍ່ເຮັດມັນຫັ້ນນະ. ຢ່າງທີ່ບອກໄປເມື່ອກີ້ເນາະ ຄືວ່າຊາວບ້ານເຂົາແຖວນີ້ມັນບໍ່ໄດ້ມີແບບງານປະຈຳເດ້ທຸກຄົນ. ເຂົາສ່ວນຫຼາຍກໍເປັນອາຊີບ 90 ເປີເຊັນນະທຸກຄົນ. 90 ບໍ່ແມ່ນ 90 99% ແຫຼະທຸກຄົນ ຢູ່ບ້ານນອກບ້ານນາແບບນີ້ນະ ເຂົາຍຶດຖືອາຊີບເປັນອັນນັ້ນເນາະ ກະເສດ ການກະເສດ ເຮັດໄຮ່ເຮັດສວນແບບນີ້ແຫຼະ ເປັນປະຊາຊົນທົ່ວໄປຫັ້ນນະ. ມັນບໍ່ໄດ້ມີງານປະຈຳ ມີເງິນເດືອນກິນເດ້ ກໍຫາກິນແບບນີ້ນະ. ທີ່ບອກໄປ ຄັນມັນກະ ຖ້າເປັນປ່າແບບນີ້ກະເປັນດິນຂອງເຂົາ ບໍ່ວ່າກັນເນາະ ແຕ່ວ່າເປັນປ່າທີ່ແກ່ໆ ແລ້ວກໍແບບເຂົາໄປຖາງ ແລ້ວກະເຂົາໄປເຫັນຕົ້ນໄມ້ທີ່ລົ້ມແບບໂຕໃຫຍ່ໆນະ ແບບເຈັບຮອດກະດູກນະທຸກຄົນ. ມັນເສຍດາຍມັນ ເສຍດາຍມັນ ເວົ້າງ່າຍໆເລີຍ. ແຕ່ວ່າເຮົາກໍເຮັດຫຍັງບໍ່ໄດ້ເນາະ ຄືທາງທີ່ດີນີ້ ລັດຄວນອັນສົ່ງເສີມການອັນແບບເສດຖະກິດ ເລື່ອງພືດ ເລື່ອງຫຍັງທີ່ເປັນສິນຄ້າສົ່ງອອກໄດ້ຫັ້ນນະ ສົ່ງເສີມໃຫ້ເຂົາ ຢ່າງທີ່ບອກໄປ ແລ້ວກໍຫາຕະຫຼາດໃຫ້ເຂົາ. ມັນບໍ່ຍາກ ມັນບໍ່ຍາກທຸກຄົນ ພຽງແຕ່ວ່າພວກທ່ານບໍ່ໄດ້ມາລົງເບິ່ງແບບຕົວຈິງ ວິຖີຊີວິດຂອງເຂົາຊື່ໆເນາະ. ເຂົາຫັນແບບເນັ້ນໃສ່ແຕ່ກົນຈັກ ຫຼືວ່າອຸດສາຫະກຳໜັກໆຫັ້ນນະ ລືມພື້ນຖານຊີວິດແບບນີ້. ຝາກໄວ້ເນາະທຸກຄົນເນາະ ບໍ່ວ່າກັນ ບໍ່ແມ່ນວິຈານເນາະ ອັນນີ້ກໍສິ່ງທີ່ເຫັນກັບຕາ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາເຈີຮູ ບໍ່ຮູ້ວ່າຮູອົ້ນບໍ່ ຫຼືວ່າຮູແມ່ນຫຍັງນະ ບໍ່ແນ່ໃຈຄືກັນ. ທຳມະດານີ້ ຖ້າເປັນຮູອົ້ນນີ້ ມັນຈະອັດດິນໄວ້ ຢູ່ພີ້ຮູໜຶ່ງ ແລ້ວກະນີ້ ຢູ່ພີ້ຮູໜຶ່ງ. ເຮົາຊິລອງຂຸດເບິ່ງເນາະ ຖ້າບໍ່ມີໂຕອົ້ນກະ ມັນຈະມີໂຕໜູ ມີຫຍັງຢູ່ຂ້າງໃນ. ໂອເຄ ເຈີກັນ. ພີ້ເຮົາພີ້ ໂອ້ ມີຫາງມັນທຸກຄົນ. ບໍ່ແນ່ໃຈວ່າໂຕ ໂອ້ ນີ້ໆ ຕາກ້ອງລົງມາ ລົງມາ. ໂອ້ ຮູເກົ່າ ຮູເກົ່າອົ້ນບໍ່ຈັກ. ນີ້ ເຫັນບໍ່? ໂຕເກົ່າ ໂຕເກົ່າ. ບໍ່ແນ່ໃຈວ່າໂຕເກົ່າໂຕໃໝ່ ລອງຂຸດໄປ. ຕາກ້ອງເລີຍ ໂອ້ ໃຫຍ່ຂຶ້ນເລື້ອຍໆ ໃຫຍ່ຂຶ້ນເລື້ອຍໆ. ນີ້ເຫັນບໍ່? ໂຕອົ້ນ ໂຕອົ້ນ ແຕ່ວ່າມັນໜ້າຈະອອກໄປແລ້ວແຫຼະ. ໂອ້ ບໍ່ຮູ້ວ່າຍັງບໍ່ ຖ້າຍັງກໍໜ້າຈະຕາຍ ເພາະວ່າຢ້ານມັນ ເວລາເຂົາເຜົາປ່າແບບນີ້ນະ ມັນຈະຮ້ອນເນາະດິນ ຖ້າຢູ່ເລິກກໍລອດໄປ. ໂອ້ ນີ້ເດ້ ສອງຮູ ສຸດ. ອົ້ນເດີທຸກຄົນເດີ. ໂອ້ ຮູໃຫຍ່ສຸດ ເຫັນບໍ່? ເອົາ ຊິເຈາະຢູ່ພີ້. ໂອ້ ໂອ້ ກວ້າງຂຶ້ນ ກວ້າງຂຶ້ນທຸກຄົນ. ນີ້ ຫາງມັນຢູ່ພີ້ທຸກຄົນ. ນີ້ ໂອ້ ເບິ່ງໃບໄມ້ໂຕນີ້ຄືວ່າຍັງໃໝ່ໆຢູ່ ບໍ່ແນ່ໃຈຄືກັນ. ຄືທຸກຄົນເຮົາ ຫຼັງຈາກທີ່ເຮົາຂຸດສຸດແລ້ວ ບໍ່ເຫັນອັນໂຕອົ້ນເນາະ ແຕ່ວ່າເຫັນນີ້ແມງມຸມນີ້ແທນເນາະ ໂຄດໃຫຍ່ ແມງມຸມຫຍັງໂຫ ອາລູ ແມງມຸມຍັກ ມັນກຳລັງຖືໄຂ່ມັນຢູ່ນຳ. ໂອ້ ສຸດໆເລີຍ. ເຮົາບໍ່ຄ່ອຍມີຄວາມຮູ້ກ່ຽວກັບເລື່ອງອັນແມງມຸມປານໃດເນາະ. ຖ້າຜູ້ໃດຮູ້ຄອມເມັນເນາະ ຄອມເມັນມາເບິ່ງ. ໜ້າພີ່ໂຈໂຊຈະຮູ້ຈັກດີໂຕນີ້. ອາໂລ ເຫັນພີ່ໂຈໂຊຄືວ່າລ້ຽງຢູ່ໂຕນີ້ເນາະ. ບໍ່ແນ່ໃຈຄືກັນເອີ້ນແນວໃດ. ໜ້າຈະມີພິດຢູ່ ເພາະວ່າຄ່ອນຂ້າງໃຫຍ່ເລີຍ. ໂອ້. ໂອ້ ໃຫຍ່ໆໆໆ ພິລຶກພິໂລທຸກຄົນ. ໂອ້ ໂຢ ໂຢ ໂຢ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາຊິບໍ່ລົບກວນມັນນະ ເພາະວ່າເຮົາກໍບໍ່ຄ່ອຍມີຄວາມຮູ້ກ່ຽວກັບດ້ານແມງມົມປານໃດ ບໍ່ຮູ້ວ່າມັນມີພິດຫຼືວ່າບໍ່ມີພິດເນາະ ເຮົາປ່ອຍມັນຢູ່ນີ້ແຫຼະ. ໂອເຄ ຕອນແລກເຮົາຂຸດໂຕອ່ອນ ແຕ່ວ່າພັດໄດ້ອັນໂຕແມງມຸມຍັກແທນ. ໂອເຄ ໄປ ໄປ. ຄືມື້ນີ້ເຮົາບໍ່ໄດ້ໂຕແມ່ນຫຍັງ ເພາະວ່າເຮົາຈູດບ່ອນດຽວແລ້ວກໍມັນໜ້າຈະບໍ່ມີນະ ໂດຍມັນຢູ່ໃນຄວາມຊົງຈຳຂອງຂ້ອຍເນາະ ຕອນນ້ອຍໆນີ້ ເວລາເຂົາຈູດຮອດລະດູຈູດໄຮ່ແບບນີ້ເນາະ ມັກຈະໄປເກັບນົກບ່ອນທີ່ແບບຊາວບ້ານເຂົາຖາງອ້ອມນ້ອຍໆນະ ບ່ອນທີ່ຊາວບ້ານເຂົາຖາງບໍ່ເຖິງ ແລ້ວກະເວລາມັນເຜົາອ້ອມ ແລ້ວກະມັນບໍ່ມີບ່ອນອອກ ແລ້ວກະໂຕນົກໂຕສັດເປັນຫຍັງມັນຈະໄປຕາຍຫັ້ນໝົດນະ ເມື່ອກ່ອນເນາະ ມັກໄປເກັບ ຕອນນີ້ກະມັນຈະເຜົາບ່ອນດຽວແລ້ວກະບໍ່ເຫັນ. ໂອເຄ ຖືວ່າເປັນການພາ FC ທັງຫຼາຍເນາະ ມາຊົມວິຖີຊີວິດ ແລະ ການເຮັດຢູ່ເຮັດກິນຂອງຊາວບ້ານເນາະ ກໍແລ້ວກັນ. ໂອເຄ ຖ້າຜູ້ໃດມັກຄລິບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ດຽວເຈີກັນໃໝ່ໃນຄລິບໜ້າເນາະ ສຳລັບຄລິບນີ້ໄປກ່ອນເນາະ ສະບາຍດີ ກັບບ້ານກ່ອນ.